ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມ, ນຳທ່ານມາຕິດຕາມຮັບຊົມການນຳສະເໜີຂ່າວເຊົ້າອະລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາພົບກັນມື້ນີ້ກົງກັບມື້ຂຶ້ນ 5 ຄ່ຳ ເດືອນ 5 ພ.ສ. 2567 ກົງກັບມື້ວັນພຸດ ວັນທີ 2 ເມສາ 2025. ເຈົ້າ ແລະ ນຳສະເໜີຂ່າວເຊົ້າໃນມື້ນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸ ພ້ອມດ້ວຍອະນຸລັກ ວີລະວົງ. ສະບາຍດີອະນຸລັກ. ສະບາຍດີຕອນເຊົ້າອ້າຍສຸດທິກຽດ. ເຈົ້າ ໃນຊ່ວງນີ້ອາກາດປ່ຽນແປງຢ່າງໄວວາເລີຍ, ບາງມື້ກໍຮ້ອນ ບາງມື້ກໍໜາວ, ແຕ່ວ່າສ່ວນຫຼາຍກໍຈະເຂົ້າສູ່ລະດູຮ້ອນແລ້ວ ເພາະວ່າກະກຽມອີກບໍ່ເທົ່າໃດມື້ຂ້າງໜ້າ ອີກ 10 ກວ່າມື້ເທົ່ານັ້ນ ກໍຈະເຂົ້າສູ່ໄລຍະບຸນປີໃໝ່ລາວ ບຸນສົງການ. ແມ່ນແລ້ວ ຫຼາຍຄົນອາດຈະກະກຽມຄວາມພ້ອມນັບຖອຍຫຼັງ ເຈົ້າ ໃນການໄປສຸມບັດສຸມມາ ເຈົ້າ ຜູ້ໃຫຍ່ ພໍ່ແມ່ ຫຼືວ່າກັບຄືນພູມລຳເນົາ ເພື່ອໄປຫົດສົງ ຫຼືວ່າຈັດພິທີບາສີສູ່ຂວັນຕາມຮີດຄອງປະເພນີລາວ. ເຈົ້າ ສະນັ້ນກໍມີຫຼາຍກິດຈະກຳທີ່ກຳລັງຟົດຟື້ນຢູ່ໃນຕອນນີ້ ເພື່ອ ເຈົ້າ ຫ້າງຫາກະກຽມຕ້ອນຮັບການຫຼິ້ນບຸນຫົດນ້ຳ ຫຼືວ່າບຸນກຸດສົງການ. ເຈົ້າ ພ້ອມດຽວກັນນັ້ນ ບຸນກຸດສົງການໃນປີນີ້ກໍພວມຢູ່ໃນໄລຍະການສະເຫຼີມສະຫຼອງ ເພື່ອຄຳນັບຮັບຕ້ອນ 3 ວັນປະຫວັດສາດທີ່ສຳຄັນຂອງຊາດໃນປີນີ້ ປີ 2025. ເຈົ້າ ສະນັ້ນ ໃນຫຼາກຫຼາຍອົງການຈັດຕັ້ງ ຫຼາກຫຼາຍທ້ອງຖິ່ນ ກໍມີການສ້າງຂະບວນການຢ່າງຟົດຟື້ນມ່ວນຊື່ນ ໃນການຄຳນັບຮັບຕ້ອນ 3 ວັນປະຫວັດສາດ. ທ່ານຜູ້ຊົມທີ່ເຄົາລົບ, ໃນເຊົ້າມື້ນີ້ພວກເຮົາກໍມີຂ່າວຕ່າງໆທີ່ໜ້າສົນໃຈເຊັ່ນເຄີຍມານຳສະເໜີຕໍ່ບັນດາທ່ານ ທັງຂ່າວພາຍໃນ, ຂ່າວຕ່າງປະເທດ ແລະ ພ້ອມດ້ວຍຂ່າວກິລາ. ທຳອິດນີ້ມາຕິດຕາມທີ່ທ່ານນາຍົກລັດຖະມົນຕີໄດ້ໃຫ້ກຽດເຂົ້າຮ່ວມປິດກອງປະຊຸມສະຫຼຸບວຽກງານພະລັງງານ ແລະ ບໍ່ແຮ່ທົ່ວປະເທດປະຈຳປີ 2024. ພ້ອມດຽວກັນນັ້ນ, ທ່ານນາຍົກລັດຖະມົນຕີກໍໄດ້ເນັ້ນໃຫ້ຜູ້ເຂົ້າຮ່ວມພ້ອມກັນບຸກບືນສູ້ຊົນດ້ວຍຄວາມຫ້າວຫັນ ເພື່ອເຮັດໃຫ້ການພັດທະນາຂະແໜງພະລັງງານ ແລະ ບໍ່ແຮ່ກ້າວຂຶ້ນສູ່ບາດກ້າວໃໝ່. ພາຍຫຼັງທີ່ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່ ໄດ້ລາຍງານຫຍໍ້ກ່ຽວກັບຜົນຂອງກອງປະຊຸມການຈັດຕັ້ງປະຕິບັດວຽກງານພະລັງງານ ແລະ ບໍ່ແຮ່ປະຈຳປີ 2024 ແລະ ແຜນການປີ 2025 ແລ້ວ. ຈາກນັ້ນ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຂະແໜງພະລັງງານ ແລະ ບໍ່ແຮ່ສາມາດຍາດມາໄດ້ຫຼາຍຜົນງານພົ້ນເດັ່ນໃນໄລຍະຜ່ານມາ. ພ້ອມນັ້ນ ທ່ານໄດ້ເນັ້ນໜັກໃຫ້ຂະແໜງພະລັງງານ ແລະ ບໍ່ແຮ່ໄດ້ເອົາໃຈໃສ່ກ່ຽວກັບທິດທາງ, ໜ້າທີ່ລວມ, ການຄາດຄະເນໃນແຜນການສຳລັບໄລຍະປີ 2026 ຫາ 2030. ຕ້ອງສູ້ຊົນເຮັດໃຫ້ຂະແໜງພະລັງງານ ແລະ ບໍ່ແຮ່ ກາຍເປັນຂະແໜງເສດຖະກິດທີ່ເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ ທັງສະເພາະໜ້າ ແລະ ໄລຍະຍາວ, ສ້າງໃຫ້ກາຍເປັນປັດໄຈພື້ນຖານສຳລັບການພັດທະນາຂະແໜງການອື່ນໆ, ເອົາໃຈໃສ່ເປັນພິເສດການປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ. ແຕ່ນີ້ຮອດປີ 2030 ແມ່ນຈະສຸມໃສ່ແກ້ບັນຫາຕ່າງໆ ຢູ່ໃນຂອບເຂດຄວາມຮັບຜິດຊອບ ເພື່ອປະກອບສ່ວນເຂົ້າໃນການແກ້ໄຂວິກິດການການເງິນລວມຂອງປະເທດຊາດ, ຊຸກຍູ້ການຈັດຕັ້ງປະຕິບັດ ແລະ ຕ້ອງມີບຸກຄະລາກອນທີ່ມີຄວາມຮູ້, ຄວາມສາມາດ, ຄວາມເດັດຂາດ ແລະ ໂປ່ງໃສ. ການພັດທະນາວຽກງານພະລັງງານຕ້ອງຮັບປະກັນການນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດຢ່າງມີປະສິດທິຜົນ ແລະ ຍືນຍົງ, ພັດທະນາແຫຼ່ງຜະລິດພະລັງງານໄຟຟ້າທີ່ເປັນເສດຖະກິດ, ການຂະຫຍາຍລະບົບສາຍສົ່ງໄຟຟ້າ ແນໃສ່ເພື່ອຕອບສະໜອງຄວາມຕ້ອງການຊົມໃຊ້ຢູ່ພາຍໃນ ເພື່ອເປັນທ່າແຮງໃນການພັດທະນາເສດຖະກິດຂອງຊາດ, ສົມທົບກັບການພັດທະນາເພື່ອສົ່ງອອກ, ສ້າງລາຍຮັບໃຫ້ແກ່ປະເທດຊາດ ແລະ ສຸມໃສ່ແກ້ໄຂໜີ້ສິນຂອງລັດວິສາຫະກິດໄຟຟ້າລາວເປັນເທື່ອລະກ້າວ. ຕ້ອງເອົາໃຈໃສ່ປັບປຸງການກຳນົດແຜນໃຫ້ລະອຽດ, ຊັດເຈນ, ສົມທົບຢ່າງແໜ້ນແຟ້ນລະຫວ່າງການພັດທະນາແຫຼ່ງຜະລິດກະແສໄຟຟ້າ ກັບການພັດທະນາລະບົບສາຍສົ່ງ, ສະຖານີ ແລະ ການຕະຫຼາດ. ນອກນັ້ນ, ຕ້ອງສຸມໃສ່ການກຳນົດລາຄາໄຟຟ້າໃຫ້ເໝາະສົມກັບທຸກຝ່າຍໃນສັງຄົມ. ບໍລິສັດສາຍສົ່ງໄຟຟ້າແຫ່ງຊາດ ຫຼື EDL-T ຕ້ອງເຄື່ອນໄຫວໃຫ້ແຂງແຮງກວ່າເກົ່າ ເພື່ອເຮັດໃຫ້ບົດບາດເປັນຜູ້ນຳວຽກງານສາຍສົ່ງແບບຄົບວົງຈອນ, ດຶງດູດຍາດແຍ່ງການຮ່ວມລົງທຶນ ນັບທັງພາຍໃນ ແລະ ຕ່າງປະເທດ, ຫຼຸດຜ່ອນການແບ່ງເບົາພາລະການລົງທຶນ ແລະ ໜີ້ສິນຂອງລັດຖະບານ, ສ້າງເງື່ອນໄຂເຮັດໃຫ້ການພັດທະນາດ້ານນີ້ມີຄວາມສະດວກ ແລະ ຂະຫຍາຍຕົວໄວຂຶ້ນ. ເພື່ອໃຫ້ທັນກັບຄວາມຕ້ອງການຂອງການສະໜອງໄຟຟ້າພາຍໃນ ແລະ ເຊື່ອມໂຍງກັບພາກພື້ນ, ປັບປຸງລັດວິສາຫະກິດໄຟຟ້າລາວໃຫ້ໜັກແໜ້ນ, ເຂັ້ມແຂງ. ໃນນີ້ດ້ານການຜະລິດໃນຕໍ່ໜ້າຕ້ອງຮັບປະກັນການຜະລິດເພື່ອຈຳໜ່າຍຢູ່ພາຍໃນປະເທດໃຫ້ພຽງພໍ. ພ້ອມນັ້ນກໍຄົ້ນຄວ້າການກໍ່ສ້າງແຫຼ່ງຜະລິດໃໝ່ທີ່ມີຕົ້ນທຶນຕ່ຳ, ສູ້ຊົນຫຼຸດຜ່ອນພະລັງງານຕົກເຮ່ຍໃນລະບົບຈຳໜ່າຍໃຫ້ຢູ່ໃນລະດັບທີ່ຕັ້ງໜ້າ, ປັບປຸງ ແລະ ຮັບປະກັນຄຸນນະພາບໃນການໃຫ້ການບໍລິການແກ່ສັງຄົມໃຫ້ສູງ ແລະ ທັນສະໄໝ, ສູ້ຊົນໃຫ້ມີ ການພົວພັນແລກປ່ຽນພະລັງງານແບບລະບົບສູ່ລະບົບ, ແນໃສ່ດຸ່ນດ່ຽງພະລັງງານ, ຮັບປະກັນສະຖຽນລະພາບການສະໜອງໄຟຟ້າ. ສຳລັບການພັດທະນາດ້ານບໍ່ແຮ່ໃນຕໍ່ໜ້າ, ນາຍົກລັດຖະມົນຕີໄດ້ເນັ້ນໜັກໃຫ້ເລືອກເຟ້ນຢ່າງເຄັ່ງຄັດ, ເຮັດດ້ວຍຄວາມລະມັດລະວັງ ແລະ ຮັບປະກັນການພັດທະນາໃຫ້ຖືກຕາມທິດຍືນຍົງ. ຜູ້ລົງທຶນບໍ່ວ່າຈະຢູ່ທັງຢູ່ພາຍໃນ ແລະ ມາຈາກຕ່າງປະເທດ ກໍຕ້ອງໄດ້ເລືອກເຟ້ນເອົາໃຫ້ໄດ້ຜູ້ທີ່ເປັນມືອາຊີບມາລົງທຶນ, ມີຄວາມຊຳນິຊຳນານ, ມີທຶນກ່ອນ, ມີເຕັກນິກວິທະຍາສາດ, ວິທະຍາການສູງ ແລະ ຕ້ອງແມ່ນການສ້າງພື້ນຖານທີ່ໝັ້ນຄົງໃຫ້ແກ່ການຫັນເປັນອຸດສາຫະກຳ ແລະ ທັນສະໄໝຕາມແນວທາງຂອງພັກ ແລະ ຍຸດທະສາດຂອງລັດເຮົາ. ທ່ານຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຄະນະຜູ້ແທນກະຊວງການຕ່າງປະເທດສາທາລະນະລັດສັງຄົມນິຍົມຫວຽດນາມ. ໃນຕອນເຊົ້າຂອງວັນທີ 1 ເມສາ 2025 ທີ່ສຳນັກງານປະທານປະເທດ, ສະຫາຍ ບຸນທອງ ຈິດມະນີ ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ຫງວຽນ ແມງເກືອງ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດນຳພາຄະນະກະກຽມລ່ວງໜ້າຈາກກະຊວງການຕ່າງປະເທດຫວຽດນາມ ເດີນທາງມາຢ້ຽມຢາມເຮັດວຽກຢູ່ລາວ ເພື່ອກະກຽມໃຫ້ແກ່ການຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນລະຫວ່າງວັນທີ 8 ຫາວັນທີ 9 ເມສາ 2025 ທີ່ຈະມາເຖິງນີ້. ໃນໂອກາດນີ້, ສະຫາຍຮອງປະທານປະເທດ ບຸນທອງ ຈິດມະນີ ກໍໄດ້ສະແດງຄວາມຍິນດີຕ້ອນຮັບ ແລະ ກໍຕີລາຄາສູງຕໍ່ການມາກະກຽມເຮັດວຽກລ່ວງໜ້າຂອງຄະນະໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ຄະນະກະກຽມຂອງທັງສອງຝ່າຍທີ່ໄດ້ມີການແລກປ່ຽນ, ມີການປຶກສາຫາລືໃນຫຼາຍບັນຫາ ໃນການກະກຽມດ້ານເນື້ອໃນ ແລະ ກໍດ້ານພິທີການ ເພື່ອເປັນການກະກຽມຄວາມພ້ອມດ້ານຕ່າງໆຢ່າງຮອບດ້ານ. ສະຫາຍ ບຸນທອງ ຈິດມະນີ ໄດ້ສະແດງຄວາມຊົມເຊີຍຕໍ່ສະຫາຍ ຫງວຽນ ແມງເກືອງ ທີ່ໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນເດືອນມີນາ 2025 ທີ່ຜ່ານມາ. ພ້ອມທັງໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ກໍສະໜິດສະໜົມໄປຍັງບັນດາສະຫາຍການນຳພັກລັດຫວຽດນາມ, ໂດຍສະເພາະແມ່ນສະຫາຍ ເຈີນ ເກີມຕູ ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ. ພ້ອມນັ້ນ, ສະຫາຍຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ ທີ່ສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ. ອັນທີ່ພົ້ນເດັ່ນກໍແມ່ນສອງຝ່າຍໄດ້ສຳເລັດການຈັດກອງປະຊຸມຂອງສອງກົມການເມືອງປະຈຳປີ 2024 ແລະ 2025, ແລກປ່ຽນການຢ້ຽມຢາມຂອງການນຳຂັ້ນສູງສຸດເຖິງຂັ້ນທ້ອງຖິ່ນ ແລະ ກໍເຊິ່ງເປັນການສະແດງໃຫ້ເຫັນເຖິງສາຍພົວພັນແບບພິເສດທີ່ມີໜຶ່ງບໍ່ມີສອງໃນໂລກ. ພ້ອມທັງໄດ້ສະເໜີໃຫ້ສອງຝ່າຍ, ໂດຍສະເພາະແມ່ນກະຊວງການຕ່າງປະເທດລາວ ແລະ ຫວຽດນາມ ສືບຕໍ່ປະສານສົມທົບກັນຢ່າງແໜ້ນແຟ້ນ, ພົບປະແລກປ່ຽນຂໍ້ມູນຢ່າງທັນການ ເພື່ອເປັນເສນາທິການໃຫ້ແກ່ການກະກຽມໃຫ້ແກ່ການຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ກໍຄືການແລກປ່ຽນຢ້ຽມຢາມຂອງການນຳຂັ້ນສູງຂອງສອງປະເທດໃນຕໍ່ໜ້າ. ພ້ອມນັ້ນ, ສະຫາຍຮອງລັດຖະມົນຕີກະຊວງການຕ່າງປະເທດ ຫງວຽນ ແມງເກືອງ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ກໍໄດ້ແຈ້ງຜົນການເຄື່ອນໄຫວຢ້ຽມຢາມເຮັດວຽກຢູ່ລາວຂອງຄະນະກະກຽມລ່ວງໜ້າຈາກກະຊວງການຕ່າງປະເທດຫວຽດນາມໃນຄັ້ງນີ້. ພ້ອມທັງໄດ້ຢືນຢັນວ່າຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອເຮັດໃຫ້ການຢ້ຽມຢາມລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງສະຫາຍປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະສົບຜົນສຳເລັດ. ໃນວັນທີ 31 ມີນາ 2025 ທີ່ກະຊວງການຕ່າງປະເທດ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດນຳພາຄະນະກະກຽມລ່ວງໜ້າຈາກກະຊວງການຕ່າງປະເທດຫວຽດນາມ ເດີນທາງມາຢ້ຽມຢາມເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເພື່ອກະກຽມໃຫ້ການຢ້ຽມຢາມລັດຖະກິດ ຢູ່ ສປປ ລາວ ຂອງສະຫາຍປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ທີ່ໃກ້ຈະມາເຖິງນີ້. ໃນໂອກາດນີ້, ສະຫາຍລັດຖະມົນຕີກະຊວງການຕ່າງປະເທດ ທອງສະຫວັນ ພົມວິຫານ ໄດ້ສະແດງຄວາມຍິນດີຕ້ອນຮັບ ແລະ ຕີລາຄາສູງຕໍ່ການມາກະກຽມເຮັດວຽກລ່ວງໜ້າຂອງຄະນະໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ສະຫາຍ ຫງວຽນ ແມງເກືອງ ທີ່ໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ພ້ອມນັ້ນ, ສະຫາຍ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນສຳເລັດອັນສຳຄັນຮອບດ້ານ ແລະ ມີຄວາມໝາຍປະຫວັດສາດທີ່ປະຊາຊົນຫວຽດນາມອ້າຍນ້ອງຍາດມາໄດ້ໃນຕະຫຼອດໄລຍະເວລາທີ່ຜ່ານມາ. ພ້ອມທັງໄດ້ແຈ້ງໃຫ້ຊາບວ່າ ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ຄອງຄອຍທີ່ຈະໄດ້ຕ້ອນຮັບສະຫາຍ ເລືອງ ເກືອງ ກຳມະການກົມການເມືອງສູນກາງພັກ, ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນທ່າມກາງບັນຍາກາດທີ່ປວງຊົນລາວທັງຊາດ ພວມກະກຽມຕ້ອນຮັບບຸນປີໃໝ່ລາວ ພ.ສ. 2568 ນີ້. ທັງສອງຝ່າຍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງປະເທດ ທີ່ສືບຕໍ່ມີການພັດທະນາຢ່າງບໍ່ຢຸດຢັ້ງໃນທຸກຂົງເຂດວຽກງານ. ອັນພົ້ນເດັ່ນ, ສອງຝ່າຍໄດ້ສຳເລັດການຈັດກອງປະຊຸມສອງກົມການເມືອງ ປະຈຳປີ 2024 ແລະ 2025 ແລກປ່ຽນການຢ້ຽມຢາມຂອງການນຳສູງສຸດເຖິງຂັ້ນທ້ອງຖິ່ນ, ເຊິ່ງເປັນການສະແດງໃຫ້ເຫັນໄດ້ເຖິງສາຍພົວພັນແບບພິເສດທີ່ມີໜຶ່ງບໍ່ມີສອງໃນໂລກນີ້. ພ້ອມນັ້ນ, ສອງຝ່າຍຍັງໄດ້ປຶກສາຫາລື ແລະ ແລກປ່ຽນຄຳຄິດເຫັນກ່ຽວກັບວຽກງານ ແລະ ທິດທາງການຮ່ວມມືໃນຕໍ່ໜ້າ, ໂດຍສະເພາະແມ່ນກະກຽມການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງ ໃນອະນາຄົດອັນໃກ້ນີ້ ກໍຄືບັນດາກົນໄກການຮ່ວມມືສອງກະຊວງການຕ່າງປະເທດລາວ ແລະ ຫວຽດນາມ. ພ້ອມດຽວກັນນັ້ນ, ສະຫາຍຮອງລັດຖະມົນຕີກະຊວງການຕ່າງປະເທດ ຫງວຽນ ແມງເກືອງ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງໄດ້ແຈ້ງຈຸດປະສົງຂອງການເດີນທາງມາຢ້ຽມຢາມເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້. ທ່ານຜູ້ຊົມ, ຕໍ່ກັບເຫດການແຜ່ນດິນໄຫວທີ່ເກີດຂຶ້ນຢູ່ປະເທດມຽນມາ, ເຈົ້າ ເຊິ່ງໄດ້ສ້າງຄວາມເສຍຫາຍມະຫາສານທາງດ້ານຊີວິດ ແລະ ຊັບສິນ. ສະນັ້ນ, ໃນມື້ວານນີ້ ວັນທີ 1 ເມສາ 2025 ລັດຖະມົນຕີກະຊວງການຕ່າງປະເທດໄດ້ເຊັນປຶ້ມໄວ້ອາໄລຕໍ່ເຫດການແຜ່ນດິນໄຫວຢູ່ມຽນມາ ຢູ່ທີ່ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພາບມຽນມາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມຄະນະ ໄດ້ເຊັນປຶ້ມໄວ້ອາໄລຕໍ່ເຫດການແຜ່ນດິນໄຫວທີ່ສາທາລະນະລັດສະຫະພາບມຽນມາ ໃນວັນທີ 28 ມີນາ 2025 ຜ່ານມາ, ເຊິ່ງມີເນື້ອໃນດັ່ງນີ້. ໃນນາມລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມເສຍໃຈ ແລະ ເຫັນອົກເຫັນໃຈຢ່າງສຸດຊຶ້ງ ມາຍັງລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດສະຫະພາບມຽນມາ, ໂດຍສະເພາະແມ່ນຄອບຄົວຜູ້ທີ່ໄດ້ຮັບເຄາະຮ້າຍຈາກເຫດການແຜ່ນດິນໄຫວໃນຄັ້ງນີ້. ຂ້າພະເຈົ້າເຊື່ອໝັ້ນວ່າ ພາຍໃຕ້ຄວາມເອົາໃຈໃສ່ຢ່າງເຂັ້ມແຂງຂອງລັດຖະບານ, ປະຊາຊົນແຫ່ງສາທາລະນະລັດສະຫະພາບມຽນມາ ຈະສາມາດຜ່ານຜ່າຄວາມຫຍຸ້ງຍາກ ແລະ ຟື້ນຟູເຂດພື້ນທີ່ໄດ້ຮັບຜົນກະທົບຈາກໄພທຳມະຊາດຄັ້ງນີ້ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ໃນວັນທີ 31 ມີນາ 2025 ທີ່ຜ່ານມານີ້, ກົມຂະບວນການຊາວໜຸ່ມ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດກິດຈະກຳການປະກວດບົດຄວາມພາຍໃຕ້ຫົວຂໍ້ ພ້ອມກັນສ້າງຄວາມເຂັ້ມແຂງ ແລະ ປະກອບສ່ວນໃນການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເພື່ອຄວາມສະເໝີພາບໃນການເຄົາລົບສິດທິເຊິ່ງກັນ ແລະ ກັນ. ກິດຈະກຳການປະກວດບົດຄວາມພາຍໃຕ້ຫົວຂໍ້ ພ້ອມກັນສ້າງຄວາມເຂັ້ມແຂງ ແລະ ປະກອບສ່ວນໃນການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເພື່ອຄວາມສະເໝີພາບໃນການເຄົາລົບສິດທິເຊິ່ງກັນ ແລະ ກັນ. ໃຫ້ກຽດເຂົ້າຮ່ວມໂດຍມີທ່ານ ພັນສອນ ວິພາວັນ ຮັກສາການຫົວໜ້າກົມຂະບວນການຊາວໜຸ່ມ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ, ທ່ານນາງ ສະຫຼັກຈິດ ສຸນທອນ ຫົວໜ້າໂຄງການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ມີຄະນະກຳມະການ ແລະ ຜູ້ສົ່ງບົດຄວາມເຂົ້າຮ່ວມ. ໃນໂອກາດດັ່ງກ່າວ, ທ່ານນາງ ສະຫຼັກຈິດ ສຸນທອນ ໄດ້ກ່າວວ່າ, ເພື່ອເປັນການຈັດຕັ້ງປະຕິບັດບັນດາກິດຈະກຳທີ່ໄດ້ລະບຸໄວ້ໃນບົດບັນທຶກການຮ່ວມມືກົມຂະບວນການຊາວໜຸ່ມ ຮ່ວມກັບສະມາຄົມພັດທະນາບົດບາດຍິງຊາຍ ໄດ້ຈັດກິດຈະກຳໃຫ້ຄວາມຮູ້ກ່ຽວກັບບາງປະມວນກົດໝາຍອາຍາທີ່ຕິດພັນກັບການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ທາງສື່ສັງຄົມອອນລາຍ ໃນເພຈ ລາວຢູທຢູນຽນ ວິທະຍຸ 90.0 ເມກາເຮີດ, ສູນກາງຊາວໜຸ່ມປະຊາຊົນປະຕິວັດລາວ ນັບແຕ່ວັນທີ 14 ມີນາ 2025 ມາຮອດປັດຈຸບັນມີຜູ້ເຂົ້າຊົມຈຳນວນ 2,900 ກວ່າຄົນ. ກິດຈະກຳຖາມຕອບທາງລາຍການວິທະຍຸສິນໄຊ ມີຜູ້ສົນໃຈໃນການມີສ່ວນຮ່ວມຈຳນວນ 15 ຄົນ ແລະ ກິດຈະກຳແຂ່ງຂັນປະກວດບົດຄວາມສັ້ນ ພາຍໃຕ້ຫົວຂໍ້ ພ້ອມກັນສ້າງຄວາມເຂັ້ມແຂງ ແລະ ປະກອບສ່ວນໃນການຍຸຕິການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ເພື່ອຄວາມສະເໝີພາບໃນການເຄົາລົບສິດທິເຊິ່ງກັນ ແລະ ກັນ ນັບແຕ່ວັນທີ 12 ຫາ 25 ມີນາ 2025 ມີຜູ້ສົ່ງຜົນງານເຂົ້າປະກວດ 46 ຄົນ, ໃນນີ້ເກນອາຍຸ 10 ຫາ 14 ປີ 21 ຄົນ, ອາຍຸ 15 ຫາ 18 ປີ ມີ 20 ຄົນ, ເປັນຍິງ 11 ຄົນ, ເກນອາຍຸ 19 ຫາ 35 ປີ ມີ 24 ຄົນ, ເປັນຍິງ 13 ຄົນ. ການເຮັດກິດຈະກຳເຜີຍແຜ່ຄວາມຮູ້, ປະກວດບົດຄວາມ ແລະ ຖາມຕອບທັງສາມກິດຈະກຳນີ້ ເພື່ອເປັນການສ້າງຂະບວນການສະເຫຼີມສະຫຼອງວັນສຳຄັນຕ່າງໆຂອງຊາດ, ຂອງພັກ, ພິເສດແມ່ນວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ທັງເປັນການເປີດໂອກາດໃຫ້ຊາວໜຸ່ມໄວໜຸ່ມໄດ້ມີສ່ວນຮ່ວມໃນການເຂົ້າເຖິງຂໍ້ມູນຂ່າວສານທີ່ເປັນປະໂຫຍດ ໃຫ້ມີຄວາມເຂົ້າໃຈຫຼາຍຂຶ້ນກ່ຽວກັບການຕ້ານການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ, ເຊິ່ງກິດຈະກຳການປະກວດບົດຄວາມໃນຄັ້ງນີ້ມີລາງວັນເປັນເງິນສົດ ມີເປັນຂອງຂວັນມອບໃຫ້, ໂດຍຄັດເລືອກທາງດ້ານເນື້ອໃນບົດຄວາມ ແລະ ຈັດອັນດັບຜູ້ທີ່ໄດ້ຮັບລາງວັນ ປະກອບມີ ລາງວັນຊະນະເລີດອັນດັບທີ 1 ໄດ້ແກ່ ທ້າວ ຕົງ ຈັກກິດ ອາຍຸ 22 ປີ ເປັນອາຈານສອນຢູ່ໂຮງຮຽນແສງສະຫວັນ ແຫ່ງທີ 3 ໄດ້ຮັບລາງວັນເປັນເງິນສົດ 1 ລ້ານ 5 ແສນກີບ. ລາງວັນທີ 2 ແມ່ນນາງ ເກດມະນີ ສີອັກຂະສອນ ອາຍຸ 18 ປີ ເປັນນັກສຶກສາຈາກມະຫາວິທະຍາໄລແຫ່ງຊາດ ໄດ້ຮັບລາງວັນເປັນເງິນສົດ 1 ລ້ານກີບ. ລາງວັນທີ 3 ນາງ ວາລີນິນ ແກ້ວຈອມສີ ອາຍຸ 21 ປີ ກຳລັງສຶກສາຢູ່ຕ່າງປະເທດ ໄດ້ຮັບລາງວັນເປັນເງິນສົດ 8 ແສນກີບ ແລະ ລາງວັນຊົມເຊີຍມີຢູ່ສອງລາງວັນ ຄື ທ້າວ ບຸນມີ ທຳມະວົງ ອາຍຸ 21 ປີ ເປັນນັກສຶກສາຈາກມະຫາວິທະຍາໄລແຫ່ງຊາດ ແລະ ທ້າວ ລັດທິ ສິດຕິພອນ ອາຍຸ 26 ປີ ເປັນອາຈານສອນຢູ່ໂຮງຮຽນແສງອາທິດ ຈະໄດ້ຮັບລາງວັນເປັນຂອງຂວັນຈາກໂຄງການ. ກໍຖືວ່າເປັນກິດຈະກຳທີ່ດີຫຼາຍ ເຈົ້າ ໃນການສ້າງຄວາມຮັບຮູ້ ກໍຄືຄວາມເຂົ້າໃຈ ໂດຍສະເພາະກໍຄືການຍຸຕິການລຶບລ້າງ ແລະກໍການຕ້ານເນາະ ການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະກໍເດັກຍິງ. ເຈົ້າ ຖືວ່າເປັນການຍົກສູງບົດບາດຄວາມສະເໝີພາບຍິງຊາຍ ບໍ່ວ່າຈະເປັນການໃຊ້ຄວາມຮຸນແຮງທາງດ້ານຮ່າງກາຍ ກໍຄືຈິດໃຈເນາະ ເຈົ້າ ກໍບໍ່ຄວນຈະມີຕໍ່ກັບແມ່ຍິງ ຫຼືວ່າເດັກຍິງ ຄວນຈະໃຫ້ສິດທິເທົ່າທຽມກັນ. ເຈົ້າ. ທ່ານຜູ້ຊົມ, ຈາກວຽກງານບົດບາດສະເໝີພາບຍິງຊາຍ ມາຕໍ່ວຽກງານກ່ຽວກັບສາທາລະນະສຸກເນາະ, ທາງພະຍາບານ ແລະ ຜະດຸງຄັນ ພາຍໃນໂຮງໝໍມິດຕະພາບ ເພິ່ນໄດ້ມີການຍົກລະດັບຄວາມຮັບຮູ້ໜ້າທີ່, ຂີດຄວາມສາມາດ ແລະ ກໍພາລະບົດບາດຂອງຕົນ ເພື່ອເປັນການປ້ອງກັນຄວາມຜິດພາດໃນການປະຕິບັດໜ້າທີ່ຂະນະໃຫ້ບໍລິການແກ່ຄົນເຈັບ. ກອງປະຊຸມເຜີຍແຜ່ກ່ຽວກັບນິຕິກຳປະຕິບັດການພະຍາບານ ແລະ ການຜະດຸງຄັນ, ການພັດທະນາວິຊາຊີບຕໍ່ເນື່ອງສຳລັບພະຍາບານ ແລະ ຜະດຸງຄັນ ແມ່ນໄດ້ຈັດຂຶ້ນໃນມື້ວານນີ້ ວັນທີ 1 ເມສາ 2025. ດຣ ສອນໄຊ ລາຊະວົງ ຜູ້ອຳນວຍການໃຫຍ່ໂຮງໝໍມິດຕະພາບ ໄດ້ກ່າວວ່າ ສຳລັບການເຜີຍແຜ່ນິຕິກຳກ່ຽວຂ້ອງກັບການປະຕິບັດການພະຍາບານ ແລະ ການຜະດຸງຄັນ ໃນຂອບເຂດການປະຕິບັດວຽກງານໃນໂຮງໝໍ ແມ່ນເພື່ອໃຫ້ພະຍາບານ ແລະ ຜະດຸງຄັນໄດ້ຮັບຮູ້ໜ້າທີ່, ຂີດຄວາມສາມາດ ແລະ ກໍພາລະບົດບາດຂອງຕົນ ເພື່ອເປັນການປ້ອງກັນຄວາມຜິດພາດໃນການປະຕິບັດໜ້າທີ່ໃນຂະນະໃຫ້ບໍລິການ ກໍຄືໃຫ້ບໍລິການດ້ານພະຍາບານແກ່ກັບຄົນເຈັບໃຫ້ມີຄວາມປອດໄພ ແລະ ສິ່ງທີ່ຂາດບໍ່ໄດ້ ພະຍາບານຄວນເອົາໃຈໃສ່ກໍຄືຈັນຍາບັນ ແລະ ຈັນຍາທຳ ໃຫ້ກັບທາງພະຍາບານ, ເພາະວ່າຈັນຍາບັນ ແລະ ຈັນຍາທຳນີ້ແມ່ນພຶດຕິກຳການສະແດງອອກຂອງພະຍາບານຕໍ່ຜູ້ທີ່ມາຮັບບໍລິການ. ເພາະສະນັ້ນມັນຈຶ່ງເປັນສິ່ງທີ່ຈຳເປັນເນາະທ່ານຜູ້ຊົມ ແລະ ກໍສຳຄັນຕໍ່ກັບຜູ້ປະກອບອາຊີບປິ່ນປົວ. ພະຍາບານຕ້ອງມີຄວາມຮູ້ຄວາມສາມາດ ແລະ ກໍພັດທະນາຕົນເອງຢ່າງບໍ່ຢຸດຢັ້ງ ແລະ ກໍຕໍ່ເນື່ອງ. ສຳລັບການພັດທະນາວິຊາຊີບຕໍ່ເນື່ອງ ກໍຄືພະຍາບານ ແລະ ຜະດຸງຄັນ ແມ່ນເປັນສິ່ງສຳຄັນ ແລະ ພະຍາບານທຸກຄົນເອງກໍຕ້ອງໄດ້ຮູ້ ແລະ ປະຕິບັດໄດ້ຕາມຂອບເຂດການປະຕິບັດການພະຍາບານ, ຂີດຄວາມສາມາດຂອງພະຍາບານ ແລະ ກໍວຽກງານອື່ນໆທີ່ກຳນົດໄວ້, ເຊິ່ງກໍເປັນພື້ນຖານ ແລະ ເປັນບ່ອນອີງສຳຄັນໃຫ້ແກ່ພະຍາບານໃນການປະຕິບັດໜ້າທີ່ໃຫ້ມີຄຸນນະພາບ ແລະ ມີປະສິດທິຜົນສູງຕໍ່ຜູ້ມາໃຊ້ບໍລິການພາຍໃນໂຮງໝໍແຫ່ງນີ້. ເອ ເອກະສານທີ່ນຳມາເຜີຍແຜ່ຄັ້ງນີ້ກໍແມ່ນປະກອບມີຂອບເຂດການປະຕິບັດການພະຍາບານ, ຂີດຄວາມສາມາດຂອງພະຍາບານ ແລະ ຜະດຸງຄັນ, ຈັນຍາບັນຈັນຍາທຳທາງການພະຍາບານ, ການພະຍາບານພື້ນຖານ, ມາດຕະການປະຕິບັດການພະຍາບານ ແລະ ກໍຍັງມີການ ເອີ້ນວ່າເປັນການພັນລະນາກ່ຽວກັບຕຳແໜ່ງງານ ແລະ ກໍການພັດທະນາວິຊາຊີບຕໍ່ເນື່ອງສຳລັບພະຍາບານ ແລະ ຜະດຸງຄັນ. ການເຜີຍແຜ່ແມ່ນຈະດຳເນີນເປັນເວລາ 3 ວັນ, ເຊິ່ງກໍແບ່ງອອກເປັນສາມຊຸດ, ໂດຍຈະມີພະຍາບານທີ່ກ່ຽວຂ້ອງເຂົ້າຮ່ວມຮັບຟັງແມ່ນ 300 ກວ່າຄົນ. ທ່ານຜູ້ຊົມ, ພະນັກງານ ແລະ ສະມາຊິກພັກກະຊວງອຸດສາຫະກຳ ແລະ ການຄ້າ 40 ສະຫາຍ ໄດ້ເຂົ້າຮ່ວມຝຶກອົບຮົມທິດສະດີການເມືອງຂັ້ນຕົ້ນໄລຍະ 3 ເດືອນ ຊຸດທີ 2 ປະຈຳປີ 2025. ພິທີເປີດຊຸດຝຶກອົບຮົມໄດ້ຈັດຂຶ້ນໃນວັນທີ 31 ມີນາ 2025 ທີ່ຜ່ານມານີ້ ຢູ່ກະຊວງອຸດສາຫະກຳ ແລະ ການຄ້າ, ໂດຍການເຂົ້າຮ່ວມຂອງສະຫາຍ ມະໂນທອງ ວົງໄຊ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ສະຫາຍ ນາງ ບຸນມີ ຈຸນລະຈັກ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ມີສຳມະນາກອນເຂົ້າຮ່ວມ 40 ສະຫາຍ, ເປັນຍິງ 14 ສະຫາຍ. ທ່ານຜູ້ຊົມ, ການເປີດຊຸດຝຶກອົບຮົມໃນຄັ້ງນີ້ ເພື່ອເປັນການຍົກລະດັບຄວາມຮູ້, ຄວາມສາມາດ ແລະ ຄວາມເຂົ້າໃຈໃຫ້ຖືກຕ້ອງກ່ຽວກັບທິດສະດີມາກ-ເລນິນ. ແນວທາງປ່ຽນແປງໃໝ່ທີ່ມີຫຼັກການຂອງພັກ ກໍຄືການສືບຕໍ່ສ້າງ ແລະ ເສີມຂະຫຍາຍລະບອບປະຊາທິປະໄຕປະຊາຊົນ, ເດີນຕາມເສັ້ນທາງສັງຄົມນິຍົມຂອງພັກທີ່ກຳນົດໄວ້, ພ້ອມທັງເປັນການຍົກລະດັບຄວາມຮູ້, ຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບຄາດໝາຍສູ້ຊົນ ແລະ ທິດທາງໜ້າທີ່ຈຸດສຸມໃນແຕ່ລະດ້ານ, ຕາມມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງລັດຄັ້ງທີ 9 ໃຫ້ປາກົດຜົນເປັນຈິງ. ພ້ອມນັ້ນກໍເປັນການປັບປຸງທັດສະນະຫຼັກໝັ້ນຂອງສະມາຊິກພັກ, ພະນັກງານ, ສາມາດຮູ້ຈຳແນກໄດ້ມິດສັດຕູ, ເຊື່ອມຊຶມຕໍ່ການນຳພາຂອງພັກ, ກໍຄືຈຸດໝາຍອຸດົມການຂອງພັກ. ເປັນການຝຶກຝົນຫຼໍ່ຫຼອມຄຸນສົມບັດສິນທຳປະຕິວັດ, ໂດຍສະເພາະແມ່ນການຍົກສູງສະຕິຄວາມເປັນແບບຢ່າງນຳໜ້າແກ່ມະຫາຊົນ, ສ້າງແບບແຜນການດຳລົງຊີວິດທີ່ປອດໃສ, ຂາວສະອາດ, ຍົກສູງສະຕິຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບມອບໝາຍ, ກຳແໜ້ນແນວທາງແຜນນະໂຍບາຍຂອງພັກ, ເປັນຕົ້ນແມ່ນແນວທາງການປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ສ້າງຄວາມເປັນເອກະພາບກັບແນວທາງແຜນນະໂຍບາຍຂອງພັກ ເພື່ອນຳໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຂົງເຂດວຽກງານຕົວຈິງທີ່ຕົນຮັບຜິດຊອບໃຫ້ເກີດດອກອອກຜົນ. ທາງລັດວິສາຫະກິດໄຟຟ້າລາວໄດ້ຈັດຕັ້ງປະຕິບັດມາດຕະການແກ້ໄຂບັນຫາໄຟບໍ່ພໍໃນໄລຍະເລັ່ງດ່ວນປີ 2024 ຫາ 2026, ໄລຍະກາງ ແລະ ໄລຍະຍາວ. ປະລິນຍາເອກ ອາຄົມເດດ ວົງໄຊ ຜູ້ອຳນວຍການໃຫຍ່ລັດວິສາຫະກິດໄຟຟ້າລາວ ໄດ້ລາຍງານຕໍ່ກອງປະຊຸມຂະແໜງພະລັງງານ ແລະ ບໍ່ແຮ່ປະຈຳປີ 2024-2025 ໂດຍສະເພາະຈັດຕັ້ງປະຕິບັດມາດຕະການແກ້ໄຂບັນຫາໄຟຟ້າບໍ່ມາໃນໄລຍະເລັ່ງດ່ວນແຕ່ລະໄລຍະ. ທ່ານໄດ້ກ່າວວ່າ ສະພາບການຂາດແຄນພະລັງງານທີ່ບໍ່ສາມາດຮັບປະກັນສະໜອງໄຟຟ້າໃຫ້ລະບົບມີຄວາມໝັ້ນຄົງ, ເນື່ອງຈາກບັນດາແຫຼ່ງຜະລິດສະໜອງໄຟຂາຍເຂົ້າລະບົບໄຟຟ້າຂອງໄຟຟ້າລາວ ເປັນແຫຼ່ງຜະລິດພະລັງງານນ້ຳກວມເອົາປະມານ 95 ສ່ວນຮ້ອຍ ທີ່ການຜະລິດຂຶ້ນກັບທຳມະຊາດ, ເຊິ່ງສາມາດຜະລິດໄດ້ຫຼາຍໃນລະດູຝົນ. ສ່ວນລະດູແລ້ງບໍ່ສາມາດຕອບສະໜອງໃຫ້ກັບຄວາມຕ້ອງການພາຍໃນໄດ້ຢ່າງພຽງພໍ. ຕໍ່ກັບສະພາບການດັ່ງກ່າວ, ໄຟຟ້າລາວໄດ້ຄົ້ນຄວ້າມາດຕະການແກ້ໄຂໃນໄລຍະສັ້ນ, ກາງ ແລະ ຍາວ, ນຳສະເໜີຕໍ່ລັດຖະບານຫຼາຍຄັ້ງ. ຈາກນັ້ນ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ອອກແຈ້ງການສະບັບເລກທີ 2520/ຫສນຍ ລົງວັນທີ 26 ທັນວາ 2023 ແລະ ສະບັບເລກທີ 67/ຫສນຍ ລົງວັນທີ 15 ມັງກອນ 2024 ເພື່ອກຳນົດມາດຕະການການແກ້ໄຂເປັນອັນສະເພາະແຕ່ລະໄລຍະ ແລະ ໄດ້ຮັບຮອງເຫັນດີຫຼາຍດ້ານ ໃນກອງປະຊຸມລັດຖະບານເປີດກວ້າງຄັ້ງທີ 2 ຜ່ານການຈັດຕັ້ງປະຕິບັດ. ມາຮອດປັດຈຸບັນມີຄວາມຄືບໜ້າເປັນຕົ້ນ ມາດຕະການເລັ່ງດ່ວນແກ້ໄຂໄລຍະສັ້ນປີ 2024 ຫາ 2026 ໄດ້ສຳເລັດເຈລະຈາກັບບັນດາຜູ້ຜະລິດພະລັງງານໄຟຟ້າລາຍໃຫຍ່ IPP ຂະໜາດໃຫຍ່ ເພີ່ມການຜະລິດພະລັງງານສະໜອງໃຫ້ພາຍໃນຫຼາຍຂຶ້ນ ໃນໄລຍະໄຟຟ້າລາວຂາດແຄນພະລັງງານ, ໂດຍສະເພາະເຂື່ອນໄຟຟ້ານ້ຳເທີນ 2 ແລະ ສືບຕໍ່ເຈລະຈາກັບເຂື່ອນໄຟຟ້ານ້ຳຂອງໄຊຍະບູລີ ແລະ ເຂື່ອນເຊປຽນ-ເຊນ້ຳນ້ອຍ. ສຳເລັດການກໍ່ສ້າງໂຄງການເຂື່ອນໄຟຟ້ານ້ຳງື່ມ 4 ໃນກຳລັງຕິດຕັ້ງ 240 ເມກາວັດ, ຜະລິດໄດ້ທັງສາມຫົວໜ່ວຍ ຢູນິດ, ເຊື່ອມຕໍ່ເຂົ້າໃນລະບົບໄຟຟ້າລາວເປັນປົກກະຕິ, ສຳເລັດການຄົ້ນຄວ້ານະໂຍບາຍ ແລະ ສົ່ງເສີມການເຂົ້າເຖິງພະລັງງານແສງຕາເວັນ ໂຊລາຣູຟທອບ, ໂດຍສະເພາະສຳເລັດຂໍ້ກຳນົດ ແລະ ນະໂຍບາຍການຮັບຊື້ໄຟຟ້າຈາກພະລັງງານແສງຕາເວັນ ໂຊລາຣູຟທອບ ສຳລັບພາກທີ່ຢູ່ອາໄສ ເພື່ອຫຼຸດຜ່ອນການສະໜອງໄຟຟ້າໃຫ້ກັບພາກທີ່ຢູ່ອາໄສ, ເນື່ອງຈາກເປັນລາຄາທີ່ໃຫ້ການເກື້ອກູນ ແລະ ຊ່ວຍຫຼຸດຜ່ອນພະລັງງານຕົກເຮ່ຍໃນລະບົບຂອງໄຟຟ້າລາວ. ຜ່ານການຈັດຕັ້ງປະຕິບັດຕົວຈິງ ເຫັນວ່ານະໂຍບາຍດັ່ງກ່າວ ຍັງບໍ່ສາມາດດຶງດູດໃຫ້ສັງຄົມຫັນມານຳໃຊ້ຈາກພະລັງງານແສງຕາເວັນ ໂຊລາຣູຟທອບ ດ້ວຍເຫດຜົນລາຄາໄຟຟ້າທີ່ມີນະໂຍບາຍຮັບຊື້ບໍ່ທັນແທດເໝາະ. ໄຟຟ້າລາວໄດ້ສືບຕໍ່ສົມທົບກັບກົມກ່ຽວຂ້ອງຂອງກະຊວງພະລັງງານ ແລະ ບໍ່ແຮ່ ຄົ້ນຄວ້າຄືນນະໂຍບາຍການຮັບຊື້ ເພື່ອໃຫ້ສາມາດດຶງດູດການເຂົ້າເຖິງຂອງສັງຄົມ. ນອກຈາກນັ້ນກໍໄດ້ສຳເລັດການສຶກສາຄົ້ນຄວ້າການຮັບຊື້ໄຟຟ້າຈາກໂຄງການພະລັງງານແສງຕາເວັນ, ໂດຍສະເພາະແມ່ນໄລຍະເລັ່ງດ່ວນຊ່ວງໄລຍະ 2024 ຫາ 2027 ໃນຂອບເຂດທົ່ວປະເທດ ທັງໝົດ 12 ຈຸດ, ລວມກຳລັງຕິດຕັ້ງຈຳນວນ 650 ເມກາວັດ ທີ່ຮັບການເຫັນດີດ້ານຫຼັກການຈາກກະຊວງພະລັງງານ ແລະ ບໍ່ແຮ່ຜ່ານມາ ແລະ ອື່ນໆ. ສ່ວນມາດຕະການແກ້ໄຂໄລຍະກາງ 2027 ຫາ 2030 ສະເໜີໃຫ້ລັດຖະບານຊ່ວຍສະຫງວນສິດໂຄງການພັດທະນາໄຟຟ້າພະລັງງານລົມສະໜອງພາຍໃນ ຢູ່ເຂດເມືອງຍົມມະລາດ ແຂວງຄຳມ່ວນ, ເຂດເມືອງພິນ ແຂວງສະຫວັນນະເຂດ ແລະ ເຂດເມືອງດາກຈຶງ ແຂວງເຊກອງ. ສືບຕໍ່ໂຄງການກໍ່ສ້າງເຂື່ອນໄຟຟ້ານ້ຳງື່ມ 3 ມີກຳລັງຕິດຕັ້ງ 480 ເມກາວັດ ທີ່ລັດຖະບານເຫັນດີດ້ານຫຼັກການຫັນມາເປັນຂອງໄຟຟ້າລາວ 100% ເພື່ອສະໜອງໄຟຟ້າໃຫ້ພາຍໃນ ແລະ ອື່ນໆ ທີ່ກຳນົດໃນມາດຕະການ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຣູມ ແລະ ສູນສ້ອມແປງລົດທີ່ທັນສະໄໝ ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ທ່ານຜູ້ຊົມ, ຜົນສຳເລັດຂອງການກໍ່ສ້າງຫໍຫຼັກເມືອງຂອງແຂວງອັດຕະປື ແມ່ນປັດໄຈໜຶ່ງທີ່ມີຄວາມໝາຍຄວາມສຳຄັນ, ບົ່ງບອກເຖິງຖິ່ນຖານພູມລຳເນົາ ແລະ ຄວາມເປັນເອກະລັກທາງດ້ານວັດທະນະທຳຂອງທ້ອງຖິ່ນ ແລະ ປະຊາຊົນບັນດາເຜົ່າຊາວແຂວງອັດຕະປື. ທ່ານຜູ້ຊົມທີ່ເຄົາລົບ, ການກໍ່ສ້າງຫໍຫຼັກເມືອງຂອງແຂວງອັດຕະປື ແມ່ນປັດໄຈໜຶ່ງທີ່ມີຄວາມໝາຍຄວາມສຳຄັນ, ບົ່ງບອກເຖິງຖິ່ນຖານພູມລຳເນົາ ແລະ ຄວາມເປັນເອກະລັກທາງດ້ານວັດທະນະທຳຂອງທ້ອງຖິ່ນ ແລະ ປະຊາຊົນບັນດາເຜົ່າຊາວແຂວງອັດຕະປື. ຕິດຕາມໄດ້ຈາກລາຍງານ. ແຂວງອັດຕະປືຕັ້ງຢູ່ທາງພາກໃຕ້ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີພົນລະເມືອງທັງໝົດ 170,000 ກວ່າຄົນ, ປະກອບໄປດ້ວຍ 11 ຊົນເຜົ່າ, 140 ບ້ານ ແລະ ຫ້າເມືອງ ຄື ເມືອງສາມັກຄີໄຊ, ເມືອງສະໜາມໄຊ, ເມືອງຊານໄຊ, ເມືອງໄຊເສດຖາ ແລະ ເມືອງພູວົງ. ມີປະຫວັດຄວາມເປັນມາອັນຍາວນານ, ເຊິ່ງເລີ່ມມາຕັ້ງແຕ່ສະໄໝປະຖົມມະການກ່ອນ ຄ.ສ. ຫາ ສະຕະວັດທີ 3 ຮຽກວ່າເມືອງລາວລຸ່ມ. ຕໍ່ມາໃນສະຕະວັດທີ 3 ຫາ ສະຕະວັດທີ 7 ຮຽກວ່າເມືອງລາວຫຼົງ. ເປັນໄລຍະທີ່ວ່າບ້ານເມືອງໄດ້ຮັບການສ້າງສາປະຕິມາກຳທີ່ມີຮ່ອງຮອຍລັກສະນະຫີນບູຮານ. ຕໍ່ມາໃນລະຫວ່າງສະຕະວັດທີ 7 ຫາ ສະຕະວັດທີ 8 ເປັນໄລຍະທີ່ສືບສານສ້າງເມືອງລາມະຮັກລັກສາ ແລະ ສືບສານມາຮອດສະຕະວັດທີ 21 ໃນປັດຈຸບັນ. ສະນັ້ນ ຫີນເສົາໃບສີມາ ກໍແມ່ນມີຄວາມໝາຍໜຶ່ງທີ່ສະແດງໃຫ້ເຫັນເຖິງການເຕົ້າໂຮມຄວາມສາມັກຄີໃນການປັກຫຼັກຕັ້ງບ້ານ, ໝາຍຖິ່ນຖານພູມລຳເນົາການດຳລົງຊີວິດຂອງຄົນສະໄໝກ່ອນ ແລະ ຕົກມາໃນປັດຈຸບັນນີ້ແມ່ນມີຄວາມໝາຍຄວາມສຳຄັນທາງດ້ານຈິດໃຈຂອງປະຊາຊົນບັນດາເຜົ່າ ໃນການເຕົ້າໂຮມຄວາມສາມັກຄີ ໃຫ້ເຊີດຊູຈິດໜຶ່ງໃຈດຽວເປັນພະລັງບວກ ໃຫ້ບ້ານເມືອງມີຄວາມສາມັກຄີຮຸ່ງເຮືອງ, ຖືເອົາການຍົກສູງຄຸນຄ່າທາງດ້ານວັດທະນະທຳໃຫ້ສູງສົ່ງ ແລະ ປາກົດຕົວຂຶ້ນຢູ່ໃນສັງຄົມ. ສຳລັບແຂວງອັດຕະປືກໍມີເອກະລັກສະເພາະໂຕ ກໍຄື ແຂວງອັດຕະປືມີຊົນເຜົ່າ 11 ຊົນເຜົ່າ. ເພາະສະນັ້ນ ຫໍຫຼັກເມືອງນີ້ເພິ່ນຈະມີການສ້າງເປັນສັນຍະລັກໄວ້ໃນ 11 ຊົນເຜົ່າໄວ້ ເພື່ອເປັນບ່ອນເຕົ້າໂຮມຄວາມສາມັກຄີຂອງບັນດາປະຊາຊົນບັນດາເຜົ່າ ໃຫ້ມີຄວາມຮັກຫອມຖະໜອມຕຸ້ມກັນ, ມີຄວາມສາມັກຄີປອງດອງ ຮັກແພງເຊິ່ງກັນແລະກັນ. ອັນທີສອງ ສ້າງເພື່ອເປັນການເອກອ້າງວ່າສະຖານທີ່ແຫ່ງນີ້ເຄີຍມີສິ່ງສຳຄັນ ເພາະວ່າໃນຕໍ່ໄປຂ້າງໜ້າ ບໍ່ຮູ້ວ່າບ້ານເມືອງຈະເປັນແນວໃດ. ເພາະສະນັ້ນ ເຮົາຈຶ່ງສ້າງຫໍຫຼັກເມືອງໄວ້ນີ້ ເພື່ອເປັນຈຸດໃຈກາງຂອງແຂວງ ເພື່ອໃຫ້ຄົນລຸ້ນຫຼັງໃນຕໍ່ໜ້າ ໃນຫຼາຍຮ້ອຍປີຕໍ່ໜ້າ ຈະຮູ້ວ່າ ໂອ້ ອັດຕະປືນີ້ກໍມີຈຸດສຳຄັນຂອງເມືອງຂອງແຂວງ, ຈຸດຍຸດທະສາດກ່ຽວກັບປະຫວັດສາດຂອງແຂວງ. ເພາະສະນັ້ນກໍຈຳເປັນຕ້ອງໄດ້ສ້າງໄວ້ ເພື່ອໃຫ້ລູກຫຼານໃນຕໍ່ໄປໄດ້ສຶກສາຮ່ຳຮຽນຄົ້ນຄວ້າວ່າ ໂອ້ ໃນສະໄໝແຕ່ພໍ່ແຕ່ແມ່ ໃນອະດີດແຕ່ກ່ອນການ ກໍເຄີຍມີບັນດາການນຳຜູ້ປົກຄອງຕ່າງໆ ກໍສ້າງເປັນສັນຍະລັກໄວ້. ຫໍຫຼັກເມືອງແຫ່ງນີ້ແມ່ນປັດໄຈໜຶ່ງທີ່ມີຄວາມໝາຍຄວາມສຳຄັນ, ບົ່ງບອກເຖິງຖິ່ນຖານພູມລຳເນົາ ແລະ ຄວາມເປັນເອກະລັກທາງດ້ານວັດທະນະທຳທ້ອງຖິ່ນຂອງປະຊາຊົນບັນດາເຜົ່າ. ເຊິ່ງໃນເມື່ອກ່ອນຊາວບ້ານໄດ້ມີການປະຕິບັດກັນຕາມຮີດ 12 ກ່ອນຈະມີການລົງໄຮ່ລົງນາຕາມປະເພນີຄວາມເຊື່ອຖື ແມ່ນໄດ້ມີການເຕົ້າໂຮມຄວາມສາມັກຄີ ຂອບໄຫວ້ບູຊາຫຼັກບ້ານ ແລ້ວຈຶ່ງລົງໄຮ່ລົງນາ ຂອບໄຫວ້ຖິ່ນຖານເຈົ້າໄຮ່ເຈົ້ານາຂອງແຕ່ລະຄອບຄົວຂອງໃຜລາວ ເພື່ອຂໍພອນໃຫ້ຮັກສົມຮັກສາໃຫ້ຢູ່ດີມີແຮງ. ເຊິ່ງເພິ່ນເຄີຍເວົ້າວ່າ ເຮັດຕ້ອນໃຫ້ໝານປາ, ເຮັດນາໃຫ້ໝານເຂົ້າ, ໃຫ້ຜູ້ເຈົ້າຊ່ວຍປົກປັກຮັກສາ. ການກໍ່ສ້າງຫໍຫຼັກເມືອງໃນຄັ້ງນີ້ນີ້ ແມ່ນເພື່ອຈຸດປະສົງ ເພື່ອເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າ ແລະ ເພື່ອສະແດງໃຫ້ເຫັນທາງດ້ານປະຫວັດສາດ ແລະ ມູນເຊື້ອວັດທະນະທຳ ທາງດ້ານຮີດຄອງປະເພນີ ແລະ ເພື່ອສົ່ງເສີມທາງດ້ານຄຸນຄ່າທາງດ້ານຈິດໃຈຂອງປະຊາຊົນ 11 ເຜົ່າຂອງຊາວແຂວງອັດຕະປື ແລະ ກໍເປັນບ່ອນເອກະລັກບູຊາ ໃນການປົກປັກຮັກສາຮີດຄອງປະເພນີ ເປັນຫຼັກບ້ານຫຼັກເມືອງ ເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າຂອງພວກເຮົາ ໃຫ້ມີຄວາມຢູ່ເຢັນເປັນສຸກ. ປະຊາຊົນເຮົາກໍເຄີຍນັບຖືຫຼັກບ້ານ ຫຼັກເຮືອນ ຫຼັກໄຮ່ ຫຼັກນາ ເປັນບ່ອນເອກະລັກບູຊາໄວ້. ບ່ອນດັ່ງກ່າວນີ້ເປັນສິ່ງສັກສິດໃນການຄຸ້ມຄອງ ເຮັດຕ້ອນໃຫ້ໝານປາ ນາໃຫ້ໝານເຂົ້າ ເພິ່ນເອີ້ນວ່າ ອັນນີ້ເຖົ້າແກ່ບູຮານກໍເຄີຍເວົ້າ. ຄາດຄະເນວ່າບໍ່ເຄີຍມີມາກ່ອນທີ່ພວກເຮົາເຮັດແນວນີ້. ອັນນີ້ແມ່ນສະແດງເຖິງຄວາມມັ່ງຄັ່ງສົມບູນ ຄວາມອຸດົມສົມບູນຂອງແຂວງອັດຕະປືຂອງພວກເຮົາ. ຕໍ່ໄປນີ້ ພາຍຫຼັງທີ່ຜົນສຳເລັດຫໍຫຼັກເມືອງແຫ່ງນີ້ນີ້ ພວກເຮົາຈະໄດ້ເອົາໃຈໃສ່ໃນການປົກປັກຮັກສາ ເຊິ່ງປັດຈຸບັນນີ້ພວກເຮົາຈະແຕ່ງຕັ້ງຄະນະຮັບຜິດຊອບຂັ້ນແຂວງ ແລະ ຂັ້ນເມືອງ ແລະ ປະຊາຊົນບັນດາເຜົ່າພ້ອມກັນປົກປັກຮັກສາ ເພື່ອສ້າງໃຫ້ຈຸດດັ່ງກ່າວນີ້ເປັນອາລິຍະທຳທາງດ້ານວັດທະນະທຳ ແລະ ຮີດຄອງ ເປັນຫຼັກບ້ານຫຼັກເມືອງ ສ້າງເປັນແຫຼ່ງທ່ອງທ່ຽວໃຫ້ແກ່ແຂວງອັດຕະປືຂອງພວກເຮົາ ເພື່ອໃຫ້ແຂກຄົນພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວທ່ຽວຊົມ. ໂຄງການກໍ່ສ້າງຫໍຫຼັກເມືອງແຫ່ງນີ້ມີມູນຄ່າຂອງການກໍ່ສ້າງທັງໝົດ 17.2 ຕື້ກີບ, ໂດຍແມ່ນບໍລິສັດບໍ່ຄຳວັງຕັດ ມາຍນິງ ກຣຸບ ເປັນຜູ້ຈັດຕັ້ງປະຕິບັດ, ມີຮູບແບບສິລະປະລາວລ້ານຊ້າງ ສະໄໝອານາຈັກລາວລ້ານຊ້າງມີຄວາມຈະເລີນຮຸ່ງເຮືອງ. ຕໍ່ໄປນີ້ພາກສ່ວນກ່ຽວຂ້ອງກໍຍັງຈະໄດ້ມີການປົກປັກຮັກສາ ເພື່ອໃຫ້ມີຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ຄົງຄຸນຄ່າຢູ່ກັບຊາວແຂວງອັດຕະປືຕະຫຼອດກາລະນານ. ດັ່ງມາຮອດປັດຈຸບັນນີ້ ຖືວ່າພວກເຮົາໄດ້ເສັດສິ້ນໃນການພິທີດັ່ງກ່າວຫັ້ນ. ແລະ ໃນໄລຍະຕໍ່ໄປ ອີງໃສ່ທິດຊີ້ນຳຂອງການນຳຂອງແຂວງ ໂດຍສະເພາະແມ່ນທ່ານເຈົ້າແຂວງຫັ້ນ ໃນການປົກປັກຮັກສາ ແລະ ຄຸ້ມຄອງສະຖານທີ່ດັ່ງກ່າວຫັ້ນ. ຈັ່ງຊັ້ນ ໃນການປົກປັກຮັກສານີ້ ພວກເຮົາຈະໄດ້ສ້າງລະບຽບໃນການຄຸ້ມຄອງເນາະ, ສ້າງວາລະໃນການທ່ຽວຊົມຫັ້ນນະເນາະ. ແລ້ວກະຫຼັງຈາກນັ້ນ ພວກເຮົາກະຈະໄດ້ຈັດຕັ້ງເນາະ ໂດຍສະເພາະແມ່ນຂະແໜງວັດທະນະທຳນີ້ເນາະ ເປັນຜູ້ປົກປັກຮັກສາ ເປັນຜູ້ເບິ່ງແຍງດູແລຄຸ້ມຄອງເນາະ ເພື່ອເຮັດໃຫ້ສະຖານທີ່ດັ່ງກ່າວຫັ້ນຍືນຍົງຄົງຕົວຕະຫຼອດໄປ. ແລ້ວອັນທີສອງນີ້ ຕ້ອງໄດ້ສົມທົບກັບອຳນາດການປົກຄອງເມືອງເນາະ ແລະ ບ້ານ ທີ່ສະຖານທີ່ດັ່ງກ່າວຕັ້ງຢູ່ຫັ້ນ ເພື່ອໃຫ້ມີສ່ວນຮ່ວມໃນການປົກປັກຮັກສາ ເຮັດໃຫ້ສະຖານທີ່ດັ່ງກ່າວຫັ້ນ ຄົງຕົວ ແລະ ຍືນຍົງຕະຫຼອດໄປ. ສາມ ຕໍ່ມາເນາະ ຖືວ່າພວກເຮົານີ້ຈະໄດ້ສ້າງກົນໄກເນາະ ໃນການຄຸ້ມຄອງ ໂດຍສະເພາະແມ່ນບັນຫາກ່ຽວກັບສະຖານທີ່ເນາະ, ອັນສອງກ່ຽວກັບການບໍລິຫານຈັດການເນາະ, ອັນສາມກ່ຽວກັບສິ່ງທີ່ລະລຶກທີ່ແຂກຄົນຈະມາທ່ຽວນີ້ ພວກເຮົາຕ້ອງມີສິ່ງທີ່ລະລຶກ ເພື່ອເຮັດໃຫ້ແຂກຄົນນີ້ຈັບອົກຈັບໃຈທີ່ມາທ່ອງທ່ຽວແລ້ວກໍຢາກມາທ່ອງທ່ຽວອີກ ເຈົ້າ. ຫໍຫຼັກເມືອງແຫ່ງດັ່ງກ່າວນີ້ຈະກາຍເປັນສະຖານທີ່ທີ່ສຳຄັນທາງປະຫວັດສາດ ທີ່ສະແດງໃຫ້ເຫັນເຖິງຮີດຄອງປະເພນີຂອງຄົນລາວຊາວພຸດ ທີ່ມີມາຕັ້ງແຕ່ບູຮານະການຈົນຮອດປັດຈຸບັນ, ດ້ວຍການເຕົ້າໂຮມຈິດໃຈຄວາມສາມັກຄີເປັນປຶກແຜ່ນຂອງປະຊາຊົນຊາວແຂວງອັດຕະປື 11 ເຜົ່າຊົນ ມາໂຮມກັນເປັນໜຶ່ງດວງໃຈອັນປະເສີດມາໄວ້ທີ່ນີ້. ຈາກແຂວງອັດຕະປື ທ່ານຜູ້ຊົມ ໄປທາງເໜືອສຸດຂອງປະເທດລາວ ເຈົ້າ ໄປທາງແຂວງຜົ້ງສາລີ ໄດ້ມີກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງໃໝ່ແຂວງຜົ້ງສາລີຄັ້ງທີ 15 ແມ່ນໄດ້ສຳເລັດລົງຢ່າງຈົບງາມ. ໃນກອງປະຊຸມຍັງໄດ້ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 14 ຂອງອົງຄະນະພັກເມືອງຕະຫຼອດໄລຍະ 5 ປີຜ່ານມາ, ເຊິ່ງມີຜົນສຳເລັດຫຼາຍດ້ານ ເປັນຕົ້ນແມ່ນ ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄັ້ງທີ 14 ຂອງອົງຄະນະພັກເມືອງ ໃຫ້ປາກົດຜົນເປັນຈິງ. ຄະນະບໍລິຫານງານພັກເມືອງໄດ້ແບ່ງຄວາມຮັບຜິດຊອບ, ກຳນົດແຜນດຳເນີນງານ ແລະ ລະບອບແບບແຜນວິທີເຮັດວຽກຢ່າງລະອຽດຈະແຈ້ງ, ທັງໄດ້ຫັນເປັນແຜນງານຈຸດສຸມ, ສຸມໃສ່ພັດທະນາຕາມແລວ 146 ຂອງເມືອງວາງອອກ ແລະ ເກົ້າແຜນງານ 81 ໂຄງການ. ຈາກນັ້ນໄດ້ນຳພາຊີ້ນຳຈັດຕັ້ງປະຕິບັດຢູ່ໃນແຕ່ລະຂົງເຂດວຽກງານ, ນັບທັງບັນດາຫ້ອງການ, ອົງການທຽບເທົ່າອ້ອມຂ້າງເມືອງ, ລົງຮອດຮາກຖານກຸ່ມບ້ານ, ບ້ານ, ໂດຍມອບໝາຍໃຫ້ບັນດາສະຫາຍຄະນະປະຈຳພັກເມືອງ ຊີ້ນຳວຽກງານຮອບດ້ານຢູ່ບັນດາກຸ່ມບ້ານ, ບ້ານໃນທົ່ວເມືອງ ເພື່ອສຸມໃສ່ແກ້ໄຂຄວາມທຸກຍາກຂອງປະຊາຊົນ, ຕິດພັນກັບການຈັດຕັ້ງປະຕິບັດວຽກງານສາມສ້າງ, ໂດຍສຸມໃສ່ການສ້າງບ້ານໃຫຍ່ໃຫ້ກາຍເປັນຕົວເມືອງນ້ອຍໃນເຂດຊົນນະບົດ ສອງຈຸດສຸມ, ເອົາໃຈໃສ່ຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ດ້ວຍການສຸມໃສ່ກໍ່ສ້າງພື້ນຖານໂຄງລ່າງ ຮັບໃຊ້ແກ່ການພັດທະນາ, ການດຳລົງຊີວິດ ແລະ ການແກ້ໄຂຄວາມຫຍຸ້ງຍາກຂອງປະຊາຊົນ. ໃນໄລຍະ 5 ປີຜ່ານມາ, ເສດຖະກິດຂອງເມືອງໄດ້ມີການຂະຫຍາຍຕົວສະເລ່ຍ 7.09% ທຽບໃສ່ແຜນປະຕິບັດໄດ້ 71.96%. ໃນນີ້ຂະແໜງກະສິກຳປ່າໄມ້ ແລະ ການປະມົງຂະຫຍາຍຕົວ 7.19%, ຂະແໜງອຸດສາຫະກຳຫັດຖະກຳຂະຫຍາຍຕົວ 10.45%, ຂະແໜງການບໍລິການຂະຫຍາຍຕົວ 10.77%, ລວມຍອດລາຍຮັບຜົນຜະລິດໃນ 5 ປີ ບັນລຸໄດ້ 1,243,066 ຕື້ກີບ, ທຽບໃສ່ແຜນການຈັດຕັ້ງປະຕິບັດໄດ້ 90.97%. ມູນຄ່າເພີ່ມຕາມລາຄາໃນປີ 2024 ລວມຍອດລາຍຮັບຜົນຜະລິດບັນລຸ 288.17 ຕື້ກີບ, ສະເລ່ຍຕໍ່ຫົວຄົນບັນລຸໄດ້ 476 ໂດລາຕໍ່ຄົນຕໍ່ປີ, ທຽບໃສ່ແຜນການຈັດຕັ້ງປະຕິບັດ 35.27%, ເທົ່າກັບ 10,177,690 ກີບຕໍ່ຄົນຕໍ່ປີ. ໂຄງປະກອບເສດຖະກິດໄດ້ປ່ຽນແປງຕາມທ່າແຮງ ແລະ ຈຸດພິເສດຂອງເມືອງ. ຂະແໜງເສດຖະກິດໄດ້ຮັບການພັດທະນາ ແລະ ມີຜົນສຳເລັດ. ພ້ອມນັ້ນ, ກອງປະຊຸມຍັງໄດ້ເປັນເອກະສັນຮັບຮອງເອົາແຜນພັດທະນາເສດຖະກິດສັງຄົມ 5 ປີ ແຕ່ປີ 2025 ຫາປີ 2029 ໂດຍກຳນົດຫົກເປົ້າໝາຍ, 20 ແຜນວຽກຈຸດສຸມ, 10 ແຜນງານ ແລະ 79 ໂຄງການ, ສຸມໃສ່ແກ້ໄຂເກົ້າບັນຫາພັດທະນາ ຫ້າທ່າແຮງ, ສຸມໃສ່ການພັດທະນາຕາມແລວທາງ 153 ແລະ ທາງອອກ 252 ສູ້ຊົນເຮັດໃຫ້ເສດຖະກິດມີການຂະຫຍາຍຕົວສະເລ່ຍໄດ້ໃນລະດັບ 6.65% ຂຶ້ນໄປຕໍ່ປີ. ຮອດປີ 2029 ລວມຍອດຜະລິດຕະພັນພາຍໃນເມືອງສະເລ່ຍໃສ່ຫົວຄົນໄດ້ 18.11 ລ້ານກີບ ຫຼື ເທົ່າກັບ 850 ໂດລາສະຫະລັດຕໍ່ຄົນຕໍ່ປີ. ກອງປະຊຸມໃຫຍ່ຄັ້ງນີ້ຍັງໄດ້ປ່ອນບັດຄັດເລືອກເອົາຄະນະບໍລິຫານງານພັກເມືອງຊຸດທີ 15 ເຊິ່ງມີຜູ້ສະໝັກເລືອກຕັ້ງ 32 ສະຫາຍ, ຍິງເກົ້າສະຫາຍ. ເລືອກໄດ້ 27 ສະຫາຍ, ໂດຍເລືອກເອົາຄະນະປະຈຳພັກເມືອງຈຳນວນເກົ້າສະຫາຍ, ຍິງໜຶ່ງສະຫາຍ. ໃນນັ້ນໄດ້ເລືອກເອົາສະຫາຍ ພອນທະວີ ໄຊມົນຕີ ເປັນເລຂາຄະນະບໍລິຫານງານພັກເມືອງຊຸດທີ 15, ເລືອກເອົາສະຫາຍ ບຸນ ສຸນວິເລີດ ແລະ ສະຫາຍ ທອງຄູນ ໄຊຍະຄອນ ເປັນຮອງເລຂາຄະນະບໍລິຫານງານພັກເມືອງ ແລະ ເລືອກເອົາສະຫາຍ ບຸນ ສຸນວິເລີດ ເປັນປະທານກວດກາພັກ, ສະຫາຍ ຄຳໄມ ວົງວິຈິດ ແລະ ສະຫາຍ ວົງວິໄລພອນ ເປັນຮອງກວດກາພັກ. ກອງປະຊຸມຍັງໄດ້ປ່ອນບັດເລືອກເອົາຜູ້ແທນສົມບູນ ແລະ ສຳຮອງ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ ຈຳນວນ 27 ສະຫາຍ, ຍິງເຈັດສະຫາຍ ແລະ ຜູ້ແທນສຳຮອງຫ້າສະຫາຍ, ຍິງສອງສະຫາຍຕື່ມອີກ. ໄປເບິ່ງທີ່ກອງປະຊຸມຖອດຖອນບົດຮຽນການຈັດຕັ້ງປະຕິບັດບົດບັນທຶກກົນໄກການປະສານງານ ລະຫວ່າງອົງການໄອຍະການປະຊາຊົນເຂດ 1 ແຂວງອຸດົມໄຊ ກັບກອງບັນຊາການປ້ອງກັນຄວາມສະຫງົບ. ໂດຍການເປັນປະທານຂອງທ່ານ ວຽງໄຊ ຄຳສິງໄຊ ປໍເຮີ ຮອງຫົວໜ້າອົງການໄອຍະການປະຊາຊົນເຂດ 1, ມີບັນດາຫົວໜ້າ, ຮອງຫົວໜ້າຫ້ອງການກອງບັນຊາການ ປກສ ພ້ອມດ້ວຍພະນັກງານຈາກສີ່ພາກສ່ວນເຂົ້າຮ່ວມ. ໃນກອງປະຊຸມກົນໄກການປະສານງານດັ່ງກ່າວ, ສີ່ພາກສ່ວນຕ່າງກໍລາຍງານ ເປັນຕົ້ນແມ່ນ ການຈັດຕັ້ງປະຕິບັດຕາມກົດໝາຍວ່າດ້ວຍອົງການໄອຍະການປະຊາຊົນ, ສິດ ແລະ ໜ້າທີ່ໃນການຕິດຕາມກວດກາການປະຕິບັດກົດໝາຍຂອງເຈົ້າໜ້າທີ່ອົງການສືບສວນສອບສວນ ແລະ ມາດຕະການສະກັດກັ້ນການດຳເນີນສືບສວນສອບສວນ, ໝາກຜົນການຈັດຕັ້ງປະຕິບັດບົດບັນທຶກຮ່ວມສີ່ພາກສ່ວນ ກ່ຽວກັບການດຳເນີນຄະດີຕາມຂະບວນຍຸຕິທຳເຂົ້າສູ່ວຽກງານຕົວຈິງໃຫ້ຖືກຕ້ອງສອດຄ່ອງກັບກົດໝາຍ, ມີຄວາມເປັນເອກະພາບ ແລະ ວຽກງານສືບສວນສອບສວນດຳເນີນຄະດີຂອງກອງບັນຊາການ ປກສ ເມືອງຫຼ້າ ໂດຍຕິດພັນກັບວຽກງານກະສິກຳ ແລະ ປ່າໄມ້, ເປັນຕົ້ນແມ່ນການດຳເນີນຄະດີຕໍ່ຜູ້ຄອບຄອງເຄື່ອງຕ້ອງຫ້າມ ເຊັ່ນ ອາວຸດລ່າເນື້ອຈາກສະຕິນ, ພ້ອມທັງຕີລາຄາການຈັດຕັ້ງປະຕິບັດວຽກງານວິຊາສະເພາະດ້ານດີ, ດ້ານຄົງຄ້າງ, ຜົນງານຕ່າງໆ. ຈາກນັ້ນ, ຜູ້ແທນກອງປະຊຸມກໍໄດ້ມີຄຳເຫັນແລກປ່ຽນຢ່າງກົງໄປກົງມາ, ຂອດກົນໄກການປະສານງານໃນໄລຍະຜ່ານມາ ແລະ ຕໍ່ໜ້າລະຫວ່າງສີ່ພາກສ່ວນ, ເພື່ອເຮັດໃຫ້ວຽກງານການປະສານງານມີຄວາມຮັບຜິດຊອບສູງ, ສົມທົບກັນຢ່າງເປັນປົກກະຕິໃນການຕິດຕາມກວດກາ ແລະ ການປະຕິບັດໜ້າທີ່ອື່ນໆ, ເພື່ອຮັບປະກັນການດຳເນີນຄະດີໃຫ້ທ່ວງທັນຕາມກຳນົດເວລາທີ່ກົດໝາຍກຳນົດໄວ້. ບໍ່ໃຫ້ມີການຊັກຊ້າແກ່ຍາວ, ໂດຍສະເພາະການນຳໃຊ້ມາດຕະການສະກັດກັ້ນ ໄດ້ປະຕິບັດໃຫ້ຖືກຕ້ອງ ແລະ ສອດຄ່ອງຕາມກົດໝາຍ, ພ້ອມທັງໃຫ້ຮັບປະກັນຄວາມໂປ່ງໃສ, ຄວາມຍຸຕິທຳຕາມກົດໝາຍ, ເພື່ອປາສະຈາກຫາງສຽງຈົ່ມວ່າຂອງສັງຄົມ. ກອງປະຊຸມດັ່ງກ່າວນີ້, ປະທານໄດ້ເນັ້ນໃຫ້ຄະນະປະສານງານລະຫວ່າງສີ່ພາກສ່ວນໃຫ້ເປັນປົກກະຕິ, ດຳເນີນຄະດີບໍ່ໃຫ້ຊັກຊ້າແກ່ຍາວ, ການລາຍງານອອກຄຳສັ່ງເປີດການສືບສວນສອບສວນດ້ວຍຄວາມຈະແຈ້ງ, ພ້ອມທັງວາງມາດຕາຂອງກົດໝາຍໃສ່ເຫດການກະທຳຜິດໃຫ້ສອດຄ່ອງກັບພຶດຕິກຳຕົວຈິງ, ເພື່ອແກ້ໄຂທັນກັບສາເຫດໃຫ້ມີຄວາມເຂັ້ມງວດ ແລະ ເດັດຂາດໃນການຈັດຕັ້ງປະຕິບັດກ່ຽວກັບການດຳເນີນຄະດີຕາມຂະບວນຍຸຕິທຳ, ເພີ່ມທະວີເຮັດວຽກວິຊາສະເພາະສະກັດກັ້ນແກ້ໄຂປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນໃນສັງຄົມຫຼຸດໜ້ອຍຖອຍລົງ. ທ່ານເຈົ້າແຂວງແຂວງຄຳມ່ວນໄດ້ລົງຕິດຕາມຄວາມຄືບໜ້າໂຄງການກໍ່ສ້າງເສັ້ນທາງ ແລະ ຂົວເຂດເມືອງທ່າແຂກ. ທ່ານ ວັນໄຊ ພົງສະຫວັນ ເຈົ້າແຂວງແຂວງຄຳມ່ວນ ພ້ອມດ້ວຍພະແນກການກ່ຽວຂ້ອງຂັ້ນແຂວງ ແລະ ການນຳເມືອງທ່າແຂກ ໄດ້ລົງຕິດຕາມຄວາມຄືບໜ້າບັນດາໂຄງການກໍ່ສ້າງເສັ້ນທາງ, ຂົວ ຢູ່ພາຍໃນເມືອງທ່າແຂກ ປະກອບມີໂຄງການກໍ່ສ້າງເສັ້ນທາງບ້ານໂພສີທ່າ ເຊິ່ງມີຄວາມຍາວ 4,766 ແມັດ, ເສັ້ນທາງບ້ານນາບວບ ຄຸ້ມໜອງແວງ ໂຄກເສົາເຮືອນ ມີຄວາມຍາວ 4,300 ແມັດ, ເສັ້ນທາງປູຢາງແຕ່ທາງເລກທີ 12 ຫາບ້ານນາຂ້າງຊ້າງ ມີຄວາມຍາວ 5,880 ແມັດ, ກວ້າງ 6 ແມັດ, ມູນຄ່າ 15 ຕື້ກີບ. ມາຮອດປັດຈຸບັນມີຄວາມຄືບໜ້າ 80 ສ່ວນຮ້ອຍ. ຂົວບ້ານສີວິໄລ ຄຸ້ມນາສະໂທ ຍາວ 54 ແມັດ, ມູນຄ່າການກໍ່ສ້າງ 2.3 ຕື້ກີບ, ຄືບໜ້າແລ້ວ 90 ສ່ວນຮ້ອຍ. ຂົວບ້ານທ່າແຄ ຍາວ 50 ແມັດ, ມູນຄ່າ 1.8 ຕື້ກີບ, ຄືບໜ້າແລ້ວ 95 ສ່ວນຮ້ອຍ ແລະ ຂົວບ້ານນາໂພນດູ ຍາວ 70 ແມັດ, ມູນຄ່າ 2.7 ຕື້ກີບ, ຄືບໜ້າແລ້ວ 90 ສ່ວນຮ້ອຍ. ເຊິ່ງບັນດາໂຄງການດັ່ງກ່າວ ໂດຍແມ່ນບໍລິສັດກຽດສຸວັນກໍ່ສ້າງຂົວທາງຈຳກັດ ເປັນຜູ້ຮັບເໝົາກໍ່ສ້າງ. ໄປກັນທາງແຂວງເຊກອງ. ເມືອງທ່າແຕງ ແຂວງເຊກອງ ໄດ້ປຶກສາຫາລືຮ່າງຄຸ້ມຄອງສວນສາທາລະນະບັນດາເຜົ່າ. ດ້ວຍການເປັນປະທານຂອງທ່ານ ສຸວັນ ສອຍທະວົງສາ ຄະນະປະຈຳພັກເມືອງ, ຮອງເຈົ້າເມືອງທ່າແຕງ, ມີຄະນະຄຸ້ມຄອງ ແລະ ພັດທະນາຕົວເມືອງເຂົ້າຮ່ວມ. ໃນການຫາລືຄັ້ງນີ້ ໄດ້ຜ່ານຮ່າງສັນຍາການຄຸ້ມຄອງບູລະນະຮັກສາສວນສາທາລະນະບັນດາເຜົ່າ ໂດຍຫ້ອງວ່າການເມືອງທ່າແຕງ ເປັນເຈົ້າຂອງສວນສາທາລະນະ ແລະ ທ່ານນາງ ຈັນທອນ ສອນມະນີ ບໍລິສັດຈັນທອນຕະຫຼາດນັດເຄື່ອນທີ່ ເປັນຜູ້ຮັບຜິດຊອບປົກປັກຮັກສາສວນສາທາລະນະ ໂດຍຝ່າຍ ກ ຫ້ອງວ່າການເມືອງທ່າແຕງ ໃຫ້ສິດນຳໃຊ້ສວນສາທາລະນະບັນດາເຜົ່າໃຫ້ແກ່ຝ່າຍ ຂ ເພື່ອພັດທະນາດ້ານການບໍລິການ ແລະ ການຕະຫຼາດ, ເຊິ່ງມີເນື້ອທີ່ທັງໝົດ 9,520 ຕາແມັດ. ເຂດຮັບຜິດຊອບຄຸ້ມຄອງທັງໝົດນັ້ນ ເປັນເນື້ອທີ່ດິນຕອນດຽວ, ທິດໃຕ້ຕິດກັບອະນຸສາວະລີ, ທິດເໜືອຕິດກັບເສັ້ນທາງຊອຍເດີ່ນບ້ານ, ທິດຕາເວັນອອກຕິດກັບເສັ້ນທາງຊ່ອງລຽນ ແລະ ທິດຕາເວັນຕົກຕິດກັບເສັ້ນທາງຊອຍເບື້ອງຫຼັງສວນຫໍກວນຊົນເຜົ່າໜຶ່ງຫຼັງ. ເດີ່ນດ້ານໜ້າສວນສາທາລະນະ ມອບໃຫ້ຝ່າຍ ຂ ເປັນຜູ້ຮັບຜິດຊອບປົກປັກຮັກສາ, ເຊິ່ງມີໄລຍະເວລາ 12 ເດືອນ ເທົ່າກັບ 1 ປີ ຈຶ່ງຈະສິ້ນສຸດລົງໃນວັນທີ 31 ເດືອນ 12 ປີ 2025 ເຊິ່ງມີມູນຄ່າຈຳນວນສັນຍາທັງໝົດ 50 ລ້ານກີບຕໍ່ປີ. ຈາກນັ້ນກໍໄດ້ຮ່ວມກັນລົງນາມເພື່ອຈັດຕັ້ງປະຕິບັດຕາມສັນຍາຢ່າງເຂັ້ມງວດ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.